ຝ່າຍກັນ. ສຽງກລອງດັງສະໜັ່ນ ແຜ່ນດິນລາວຮຽກຫາ ເຮົາເປັນຊາຍໄວລາຍ ຊາຍຊາດທະຫານ ຢືນຢັດຄຽງຂ້າງກັນ ບໍ່ຫວັ່ນໃຜໃດ ເລືອດເນື້ອເຮົານີ້ ມອບໃຫ້ແຜ່ນດິນລາວລ້ານຊ້າງຫຸ້ມຂາວ ເຮົາຊິຮັກສາໄວ້. ສຽງແຄນດັງກ້ອງຟ້າໄກລຍັງໄດ້ຍິນ ຫົວໃຈຮັກຊາດ ບໍ່ມີວັນສັ່ນຄລອນ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ຍາມສຶກມາໃກ້ ເຮົາບໍ່ເຄີຍຖອຍ ຢືນຢັດຕໍ່ສູ້ເພື່ອຄົນລາວທຸກຄົນ ຈາກພູເຂົາສູງເຖິງລຳນ້ຳໂຂງ ທຸກຕາລາງແຜ່ນດິນ ເຮົາຊິຮັກສາໄວ້. ຄຳສັດສາບານດັງກ້ອງໃນໃຈ ເກີດເປັນລູກຜູ້ຊາຍຕ້ອງຮັກຊາດຍິ່ງໃຫຍ່. ເຖິງຊິລຳບາກ ຫຼື ມີນ້ຳຕາ ກະຊິຢືນຢັດເພື່ອລາວຂອງເຮົາ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ລ້ານຊ້າງຫົ່ມຂາວຊິຢູ່ຄູ່ເຮົາໄປ ລວມພະລັງເອົາໄວ້ ເພື່ອຊາດລາວເຮືອງຮອງ. ເຮົາເປັນທະຫານຂອງຊາດລາວຍິ່ງໃຫຍ່ ປ້ອງກັນແຜ່ນດິນນີ້ດ້ວຍຊີວິດ ແລະ ໃຈ. ເຮົາເປັນທະຫານ ກ້າວເດີນພ້ອມກັນ. ທະຫານລາວນັ້ນບໍ່ຍອມແພ້ຜູ້ໃດ. ສະບາຍດີພີ່ນ້ອງທຸກທ່ານທີ່ເຄົາລົບ ແລະ ນັບຖື FC ທຸກໆທ່ານພີ່ນ້ອງ. ກັບມາມື້ນີ້ ມາອອກລາຍການ ກະອິດເມື່ອຍເໜື່ອຍຄາຍພໍສົມຄວນພີ່ນ້ອງ. ສະບາຍດີເບິດທຸກທ່ານ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກທ່ານ. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ. Bonjour, good morning ເນາະພີ່ນ້ອງ. ມື້ວານນີ້ໝົດມື້ຕາກແດດຢູ່ຫຼັງຄາ ຄ່ຳມາຝົນຕົກໄຫຼອີກ ແຕ່ວ່າກໍບໍ່ທໍ້ບໍ່ຖອຍ. ພວກໜຸ່ມນ້ອຍທັງຫຼາຍນີ້ ອາວຸໂສ ມີແຕ່ອາວຸໂສຢູ່ຫຼັງຄາມື້ວານນີ້. ສະບາຍດີຊຽງແກ້ວເນາະ ມີແຕ່ ສະບາຍດີເບິດທຸກທ່ານເດີ ທີ່ໃນໜ້າຈໍນີ້ ມີແຕ່ພວກອາວຸໂສເຮົາເນາະ. ແລ້ວມື້ອື່ນນີ້ ມື້ອື່ນນີ້ຈະໄປເຮັດໃຫ້ມັນແລ້ວອີກຝ່າຍໜຶ່ງ ຈະໄດ້ປູ ທັງປູທັງໃສ່ຄືໃສ່ຄາງໃຫ້ມັນແລ້ວ ເພາະມັນເປັນວຽກໃຫຍ່ເນາະ. ຖ້າຜູ້ໃດຫາກມີສັດທາ ມື້ວັນເສົາເນາະ ມື້ອື່ນພັກ ຜູ້ໃດທີ່ວ່າງ ກໍຢາກຂໍແຮງງານໄປຮ່ວມສ້າງບຸນນຳກັນເນາະ ບ່ອນປະຕິບັດທຳຂອງຍາທ່ານເພິ່ນເຮັດ ສິມເກົ່າເພິ່ນເຮັດ ບ່ອນປະຕິບັດທຳ ບ່ອນແມ່ຂາວ ບ່ອນຄູບາອາຈານມາແຕ່ທາງອື່ນທາງໄກພັກຜ່ອນ ໄປພັກຢູ່ທີ່ນັ້ນ ບ່ອນບໍ່ໝົດ ຢູ່ບ່ອນກຸຕິໃໝ່ນີ້ມັນບໍ່ໝົດ ບໍ່ພໍກັນເນາະ. ບາງເທື່ອກໍມາເປັນເຈັດແປດອົງ 10 ອົງ ມາແຕ່ບ່ອນອື່ນ ເຮົາຕ້ອງມີບ່ອນພັກພາອາໄສຕື່ມອີກ ມີຫ້ອງນ້ຳເພີ່ມອີກເນາະ. ດຽວນີ້ວັດກໍຂະຫຍາຍຂຶ້ນ ສັດທາກໍມີມາຈາກຫຼາຍແຫ່ງ ຄູບາອາຈານກໍຈາກຫຼາຍວັດເນາະ ໄດ້ມາຢ້ຽມມາຢາມ ມາແວ່ ມາພັກມາເຊົາ ກໍເປັນບຸນເປັນກຸສົນນຳກັນ. ມື້ອື່ນຜູ້ໃດທີ່ວ່າມີແຮງງານເນາະ ໃຫ້ມາຊ່ອຍຂ້າພະເຈົ້າແດ່ເດີ ເພາະວ່າຕ້ອງການແຮງງານອີກສອງສາມຄົນເນາະ. ຜູ້ເຖົ້າຫັ້ນກະເຮັດແນວເບົາຊ່ອຍເນາະ ຜູ້ໃດມາໄດ້ກໍໄດ້ ຜູ້ເຖົ້າກໍໄດ້ ແຕ່ວ່າມາເຮັດແນວເບົາ ມາມ້ຽນ ມາເກັບຂີ້ເຫຍື້ອ ມາສົ່ງຍື່ນເຫຼັກຕະປູບໍ ຫຼືວ່ານ້ຳບໍ ຫຼືວ່າລຳລຽງເຄື່ອງຂອງໃຫ້ຫັ້ນແຫຼະ. ຖ້າຜູ້ໃດມາໄດ້ມື້ອື່ນເນາະ ແຕ່ເຊົ້າ ມື້ອື່ນກໍປະມານແຕ່ເຊົ້າເນາະ 8 9 ໂມງ 9 ໂມງພໍດີ 8 ໂມງ 9 ໂມງ ໃຫ້ມາຮອດພົບກັນຢູ່ທີ່ນັ້ນ. ຫຼັງຈາກນັ້ນຕອນແລງມາກະເລີກວຽກແລ້ວກໍຈະໄດ້ບາບີຄິວກັນຢູ່ຫັ້ນເນາະ. ຜູ້ໃດມີຫຍັງກໍເອົາມາເດີ ຄົນລະອັນຄົນລະຊິ້ນ. ບໍ່ເອົາມາ ຄັນຜູ້ດຽວເອົາມາມັນຈະບໍ່ຫຼາຍ ແຕ່ວ່າມື້ອື່ນຢາກບາບີຄິວເນາະ ແຈ່ວບີບາບີຄິວ ກໍເອົາ ຜູ້ເຖົ້າກໍເອົາມາຄົນລະຕອນ ເອືອບມາຄົນລະຕອນສອງຕອນ ກໍມາປີ້ງນຳກັນ ສາມັກຄີກັນເນາະ. ເພາະວ່າເອົາກິນເຂົ້າແລງສາມັກຄີກັນກ່ອນ ມື້ກ່ອນກັບບ້ານ ມັນຈະບໍ່ໄດ້ເມືອແລ້ວ ຈະບໍ່ໄດ້ກິນ ເພາະວ່າເມືອຮອດບ້ານມັນກໍ 6 7 8 ໂມງແລ້ວ 8 ໂມງແລ້ວ ກໍກາຍເວລາກິນເຂົ້າແລ້ວເນາະ ຕ້ອງກິນເຂົ້າກ່ອນຈັ່ງກັບເນາະ. ຂ້າພະເຈົ້າຈະເອົາຫວດໄປໜຶ້ງເຂົ້າຢູ່ປ່າພຸ້ນ ເຈົ້າຫວດໄປ ມີຫວດຢູ່ໃນວັດຫຼາຍຫວດຢູ່ ມີໝໍ້ ຂ້າພະເຈົ້າຊິເອົາໝໍ້ໄປໜຶ້ງປະໄວ້ຫັ້ນ ມັນຈະໄດ້ກິນເຂົ້າຮ້ອນ ເພາະມື້ໃດກໍກິນແຕ່ເຂົ້າເຢັນນີ້ມັນເຕັມທີ່ເດ້. ຕ້ອງກິນເຂົ້າຮ້ອນ ທັງເມື່ອຍແລ້ວຍັງມາກິນເຂົ້າເຢັນອີກຕື່ມນີ້ ມັນກໍຕ້ອງກິນເຂົ້າຮ້ອນ. ຂ້າພະເຈົ້າຊິເອົາເຂົ້າໄປໜຶ້ງ ໝາເຂົ້າແລ້ວໄປໜຶ້ງຢູ່ປ່າພຸ້ນແຫຼະ. ຖ້າຜູ້ໃດວ່າງໃນມື້ອື່ນເນາະ ຢາກໄປເປັນອັນແມ່ຄົວຊ່ອຍບໍ ຫຼືວ່າຢາກໄປຫຍັງກໍຂໍເຊີນເດີພີ່ນ້ອງເດີ ແຜ່ສັດທາມື້ອື່ນນະ ແປວ່າເພື່ອໃຫ້ແຮງງານມີກຳລັງໃຈເຮັດ ເພາະວ່າເປັນວຽກໜັກ. ສຳລັບຜູ້ເຖົ້າແລ້ວກໍມັນກໍເກີນກຳລັງເພິ່ນຫັ້ນນະ ທັງຊິເຮັດກິນ ທັງຊິອັນນັ້ນ ການກິນກໍຕ້ອງດີໜ້ອຍໜຶ່ງ ເພື່ອວ່າໃຫ້ມີແຮງເນາະ. ດັ່ງນັ້ນ ວຽກນັ້ນເຮັດໄປຫຼາຍແລ້ວເນາະ ຫຼັງຄາກໍມ້າງໄປຝ່າຍໜຶ່ງແລ້ວ ມີແຕ່ປູແປ້ນ ມື້ອື່ນນີ້ຄືຊິແລ້ວປູແປ້ນຝ່າຍນັ້ນ ແລະກໍຈະໃສ່ບັກໂດໄປພ້ອມເລີຍ ຈະປູຫຼັງຄາໄປພ້ອມເລີຍ ອີກຜູ້ມ້າງກໍມ້າງຕໍ່ໄປຝ່າຍໜຶ່ງອີກ ຍັງອີກສອງດ້ານບໍ່ທັນມ້າງ ຍັງອີກສອງດ້ານ ແຕ່ເປັນດ້ານນ້ອຍດອກຫວາ. ແລະກໍຫຼັງຄາໂຕສູງຫັ້ນຈະຄ່ອຍເຮັດໄປທີຫຼັງ ເພາະມັນນ້ຳໄຫຼລົງສະບາຍຢູ່ໂຕສູງຫັ້ນນະ ມັນບໍ່ໄດ້ເພ ໂຕຫຼັງຄາຈອມມັນບໍ່ໄດ້ເພ ມັນຍັງດີຢູ່ ມີແຕ່ເອົາບັກໂດອອກແລ້ວກໍປ່ຽນບັກໂດໃສ່. ແຕ່ສອງຝ່າຍທີ່ທັງຂ້າງໃຫຍ່ທັງຫຼັງຫັ້ນ ມັນເພເບິດ ຂ້າງກໍເພໝົດ ໄດ້ປ່ຽນໝົດ ໄດ້ປ່ຽນຂ້າງ ປ່ຽນແປ້ນ. ດັ່ງນັ້ນຈະເປັນວຽກໃຫຍ່ພີ່ນ້ອງ ແຕ່ວ່າມັນມີກຳລັງໃຈ ເນື່ອງຈາກວ່າພຸດທະສາສະນິກະຊົນເຮົາລາວເຮົານີ້ໃນມົງເຣອານ ຫຼືແຫ່ງອື່ນໆ ຄູບາອາຈານກໍໃຫ້ກຳລັງໃຈມາ ແຕ່ມັນຜູ້ເຮັດວຽກນີ້ກໍມີກຳລັງໃຈ. ຂ້າພະເຈົ້າຜູ້ເຮັດນີ້ກໍ 74 75 ປີແລ້ວໃດ໋ ແຕ່ວ່າກໍມີແຮງ ມີແຮງເຮັດ ຍາມມີແຮງເຮັດ ຮີບເຮັດ ກະຢູ່ບ້ານກະຢູ່ຊື່ໆນີ້ແຫຼະ ກະໄປເຮັດຫັ້ນກະມີແຮງ ມີກຳລັງຈິດກຳລັງໃຈ ມີ ໄດ້ບຸນໄດ້ຄຸນ ໄດ້ເຫື່ອໄດ້ແຮງວ່າຊັ້ນໄປ. ຂ້າພະເຈົ້າກະທຸ່ມເທໄປແບບນີ້. ດັ່ງນັ້ນຈະຂໍຂ່າວເບິດທຸກຄົນເດີ ຜູ້ໃດວ່າງມື້ອື່ນນະ ຖ້າໄປໄດ້ຫຼາຍເທົ່າໃດຍິ່ງດີເນາະ ຫຼາຍຄົນມັນດີ ທັງໄດ້ກຳລັງໃຈ ທັງຊ່ອຍກັນຄົນລະໄມ້ຄົນລະມື ຜູ້ໜຶ່ງເມື່ອຍ ຜູ້ໜຶ່ງຂຶ້ນປ່ຽນ ຈັ່ງຊີ້ນະເນາະ. ມື້ອື່ນນີ້ຂ້າພະເຈົ້າເປັນຫຼັກໃຫ້ໃນການອັນນັ້ນ ກະຍັງມີລຸງພູພັນ ມີລຸງອັນນະ ສົມໃຈ ຖ້າວ່າທ່ານສາຍຄຳເພິ່ນວ່າງມື້ອື່ນກໍມາເດີ ທ່ານສາຍຄຳເດີ. ແລ້ວກໍຈະມີອີກຫຼາຍໆຄົນມື້ອື່ນເນາະ ທ່ານແກ້ວ ມະນີວົງ ຈະມີຫຼາຍ ໄປຊ່ອຍຫັ້ນນະ. ແລ້ວກໍຜູ້ໃດທີ່ວ່າໄປຂົນບັກໂດຂຶ້ນໃຫ້ກໍດີ ຂົນເຫຼັກຕະປູມາໃຫ້ກໍດີຫັ້ນນະ. ເພາະມື້ອື່ນເນາະ ຂ້າພະເຈົ້າຕ້ອງການມື້ອື່ນ ເພາະຢາກຕ້ອງການຫຼາຍມືແຫຼະ ພວກໜຸ່ມນີ້ແຫຼະ. ກຳມະການວັດເພິ່ນ ຖ້າວ່າເພິ່ນມີວ່າງກໍຢາກໃຫ້ເພິ່ນແບ່ງມາຊ່ອຍນີ້ເດີ ຈັກຄົນສອງຄົນ. ທ່ານປະທານອະນຸສິດເດີ ຂໍນຳແຮງງານແດ່ຈັກຄົນສອງຄົນ ລະດົມທຶນ ລະດົມແຮງຊ່ອຍແດ່. ແລ້ວກໍຂ້າພະເຈົ້າກໍຈະແຜ່ໄປທາງນີ້ ຄູບາອາຈານເພິ່ນກໍຈະແຜ່ໄປ ຜູ້ໃດມີສັດທາກໍມາເດີ. ເອົາ ບາດນີ້ມາເຂົ້າປະເດັນເລີຍພີ່ນ້ອງ ມາເຂົ້າປະເດັນເລີຍ. ມື້ນີ້ຂ່າວລ່າສຸດພີ່ນ້ອງ ທີ່ຂ້າພະເຈົ້າໄດ້ຮັບນີ້ ໄດ້ຮັບຂ່າວລ່າສຸດ ຣັດເຊຍເຂົ້າຢູ່ໃນພາວະຄັບຂັນ ແລະກໍປູຕິນຂໍຈົບສົງຄາມດ້ວຍເງື່ອນໄຂ. ເງື່ອນໄຂແບບໃດນັ້ນກໍຍັງໃນການເຈລະຈາກັນ. ປູຕິນແປວ່າຮູ້ສຶກວ່າສົງຄາມນີ້ມັນລາມເຂົ້າໄປເຖິງບ້ານໂຕເອງ. ໄຟໄໝ້ປ້ຳນ້ຳມັນ ແບນກຣອດຖືກຖະຫຼົ່ມ. ພໍປູຕິນນັ້ນຖະຫຼົ່ມລະເບີດໄຮເປີໂຊນິກໄປແລ້ວໃສ່ປະຊາຊົນ, ຍິງໄປໃສ່ເຮືອນເຂົາ, ຍິງໄປໃສ່ໂຮງແຮມຈັ່ງຊີ້ນະ. ແຕ່ຢູເຄຣນນີ້ເຂົາບໍ່ໄດ້ເຮັດແບບນັ້ນ. ເຂົາຕອບໂຕ້ໃສ່ນ້ຳມັນ, ເຂົາຕອບໂຕ້ໃສ່ສາງອາວຸດ, ເຂົາຕອບໂຕ້ໃສ່ທະຫານ, ເຂົາຕອບໂຕ້ໃສ່ກອງເຮືອ ຫຼືວ່າຂົວ, ຕັດຂົວຈັ່ງຊີ້ນະ. ນ້ຳມັນ, ບ່ອນຜະລິດອາວຸດ, ເຮືອບິນສຳລັບຊິມາຖິ້ມລະເບີດໃສ່ຢູເຄຣນ, ເຂົາທຳລາຍຕົວນັ້ນ. ແຕ່ຣັດເຊຍນີ້ບໍ່ສົນ. ຂູ່ແລ້ວກໍຖະຫຼົ່ມເຂົ້າໄປໃສ່ເມືອງຫຼວງ, ຍິງໂຮງແຮມ, ຍິງບ້ານປະຊາຊົນຈັ່ງຊີ້ນະ. ແລ້ວປາກົດວ່າຢູເຄຣນຕອບໂຕ້ມື້ຄືນນີ້ໜັກຄືກັນ. ຊັດເຂົ້າໃສ່ແບນກຣອດໂລດ. ໂຮງໄຟຟ້າແບນກຣອດລຽບ ມືດດັບ. ຊັດໃສ່ໄຟຟ້າໄຄຣເມຍມືດດັບ. ຫຼາຍຫົວເມືອງໄຟຟ້າມືດດັບ, ນ້ຳມັນບໍ່ມີ. ຣັດເຊຍເຈີແຮງກົດດັນ ຈຶ່ງຢາກຂໍຈົບສົງຄາມດ້ວຍເງື່ອນໄຂ. ເປັນຂ່າວໃໝ່ໆ ພີ່ນ້ອງ. ບໍ່ໄດ້ຍິນວ່າປູຕິນຢາກຂໍຈົບສົງຄາມດ້ວຍໂຕເອງ, ແຕ່ຄັ້ງນີ້ໄດ້ຍິນຂ່າວວ່າປູຕິນຢາກຈົບສົງຄາມດ້ວຍໂຕເອງ. ມັນແປວ່າຣັດເຊຍນີ້ກະທົບແລ້ວ. ສົງຄາມນີ້ມັນເຂົ້າເຖິງຄົວເຮືອນຂອງຣັດເຊຍແລ້ວ. ເວນກຳຜູ້ໃດສ້າງ, ເວນກຳຜູ້ໃດກະທຳ. ຂ້າພະເຈົ້າເຄີຍເວົ້າເລື້ອຍໆວ່າ Celui qui sème le vent récolte de l'ouragan ou le rafale. ພີ່ນ້ອງ, ຜູ້ໃດກໍ່ກຳກະທຳເຂັນ, ຜູ້ນັ້ນກໍຈະໄດ້ຮັບກຳກະທຳເຂັນ. ສະບາຍດີທ່ານເຣນີເນາະ. ສະບາຍດີສຽງແກ້ວເດີ, ສະບາຍດີທຸກທ່ານ ປູຣະ ແລ້ວກໍນ້ອງທະນາພອນຢູ່ບໍ່ມື້ນີ້ ແລ້ວກໍທຸກທ່ານເດີ. ດັ່ງນັ້ນພີ່ນ້ອງ, ຣັດເຊຍໄດ້ຮັບຜົນກຳ, ໄດ້ຮັບຜົນການກະທຳທີ່ໄປທຳລາຍປະເທດຢູເຄຣນມາແລ້ວ ປີທີ 4 ແລ້ວ, ປີທີ 5 ເຂົ້າມາແລ້ວນີ້. ແລ້ວຄົນຕາຍໄປເປັນລ້ານ. ຂ່າວມື້ຄືນນີ້ອີກຈາກຢູເຄຣນ, ຢູເຄຣນໃຊ້ຍຸດທະສາດໃໝ່. ໃນແນວລົບແຕ່ລະແນວລົບນັ້ນ, ຢູເຄຣນໃຊ້ໂຣໂບ, ໃຊ້ AI ເພື່ອປະຢັດຄົນ, ເພາະວ່າຢູເຄຣນນັ້ນຄົນນ້ອຍກວ່າ. ຣັດເຊຍນັ້ນກໍຄົນຫຼາຍກໍຕາມ, ແຕ່ກໍບໍ່ມີຜູ້ໃດຢາກມາລົບແລ້ວ. ສົ່ງຜູ້ໃດມາມັນກໍຕາຍເບິດ, ສົ່ງຜູ້ໃດມາມັນກໍຕາຍເບິດ. ດັ່ງນັ້ນ ຣັດເຊຍເກັບເອົາຜູ້ເຖົ້າຜູ້ແກ່ໄປໄລ່ລ່າ ໄປຈັບເອົາ. ສົ່ງເຂົ້າມາ ມາເຈີກັບຫຍັງ? ເຈີກັບໂດຣນ, ເຈີກັບໂດຣນທາງອາກາດ, ເຈີກັບໂດຣນທາງພາກພື້ນດິນ, ເຈີກັບໂດຣນທາງທະເລ. ແລ້ວກໍໂຣໂບອີກ, ໃຊ້ໂຣໂບໄດ໋, ບໍ່ແມ່ນໂດຣນໄດ໋ບາດນີ້. ໃນສະໜາມລົບ ຢູເຄຣນຕິດໂຣໂບວາງລະເບີດ, ຕິດໂຣໂບຍິງປືນກົນໃຫຍ່, ແລ້ວກໍໄລ່ລ່າທະຫານຣັດເຊຍດ້ວຍໂຣໂບ. ເປັນຫຍັງເຂົາ